ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າ ໃນລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າ. ພີ່ນ້ອງທີ່ຮັກ ອາດຈະມີກຳລັງໃຈຫຼາຍທີ່ຫຼາຍບ່ອນ, ແຕ່ວ່າໜຶ່ງໃນກຳລັງໃຈທີ່ສຳຄັນກໍຄືພະຄຳຂອງພະເຈົ້າ, ເພາະມີພະວິນຍານບໍລິສຸດເຈົ້າ ຜູ້ມີລິດອຳນາດ ສາມາດກະທຳການໄດ້ທຸກຢ່າງໃນຊີວິດຂອງເຮົາ. ພີ່ນ້ອງທີ່ຮັກ, ພີ່ນ້ອງເຄີຍໄດ້ຍິນຄຳສຸພາສິດບອກວ່າ ຄັນຢາກໄດ້ໄປໄວ ໄປຜູ້ດຽວ, ແຕ່ຖ້າຢາກໄປໄດ້ໄກນັ້ນ ຕ້ອງໄປນຳກັນຫຼາຍຄົນ. ເພາະສະນັ້ນພີ່ນ້ອງ, ເຖິງວ່າເຮົາຮູ້ຢ່າງນັ້ນ, ແຕ່ວ່າເຮົາຈະສາມາດເປັນນ້ຳໜຶ່ງໃຈດຽວກັນໄດ້ຈັ່ງໃດ? ຊຶ່ງພະຄຳຂອງພະເຈົ້າມື້ນີ້ຈະໃຫ້ເຄັດລັບທີ່ສຳຄັນກັບພວກເຮົາທັງຫຼາຍ ຢູ່ໃນເອເພໂຊບົດທີ 4 ຂໍ້ທີ 2 ເຖິງຂໍ້ທີ 7. ຂໍເຊີນພີ່ນ້ອງເປີດໄປນຳກັນ. ຄືຈົ່ງມີໃຈຖ່ອມລົງທຸກຢ່າງ ແລະ ໃຈອ່ອນສຸພາບ, ດ້ວຍຄວາມພຽນອົດທົນ ແລະ ຜ່ອນໜັກຜ່ອນເບົາຊຶ່ງກັນແລະກັນດ້ວຍຄວາມຮັກ. ຈົ່ງພຽນພະຍາຍາມເອົາສັນຕິສຸກຜູກມັດ ເພື່ອຮັກສາຄວາມເປັນນ້ຳໜຶ່ງໃຈດຽວກັນ, ຊຶ່ງພະວິນຍານໄດ້ຊົງປະທານໃຫ້ນັ້ນ. ມີຮ່າງກາຍດຽວ ແລະ ມີພະວິນຍານອົງດຽວ, ມີຄວາມຫວັງອັນດຽວ ໃນການທີ່ພະເຈົ້າໄດ້ຊົງເອີ້ນພວກເຈົ້ານັ້ນແລ້ວນັ້ນ. ມີອົງພະຜູ້ເປັນເຈົ້າດຽວ, ມີຄວາມເຊື່ອດຽວ ແລະ ມີບັບຕິສະມາດຽວ. ມີພະເຈົ້າອົງດຽວ ຄືພະບິດາເຈົ້າຂອງຄົນທັງປວງ, ຜູ້ຊົງສະຖິດຢູ່ເທິງຄົນທັງປວງ, ທົ່ວຄົນທັງປວງ ແລະ ໃນຄົນທັງປວງ. ແຕ່ວ່າພະຄຸນນັ້ນຊົງໂຜດປະທານໃຫ້ແກ່ເຈົ້າທຸກໆຄົນ ຕາມຂອງພະລາຊະທານທີ່ພະເຈົ້າໄດ້ຊົງກຳນົດໄວ້. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາ, ພວກລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ, ພະເຢຊູຄຣິດເຈົ້າ, ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະເຈົ້າ ໄດ້ເຕືອນສະຕິ ແລະ ໜູນໃຈພວກຂ້ານ້ອຍທັງຫຼາຍ. ອະທິຖານຂໍການຊົງນຳພາຈາກພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຂໍ້ຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ພີ່ນ້ອງ ເຮົາໄດ້ເຫັນຫຼັກການສຳຄັນທີ່ຈະເຮັດໃຫ້ເຮົານັ້ນສາມາດເປັນນ້ຳໜຶ່ງໃຈດຽວກັນໄດ້ໃນພະຄຣິດເຈົ້າເຢຊູ. ມື້ນີ້ເຮົາຊິມາເບິ່ງຄວາມຈຳເປັນປະການທີໜຶ່ງ ພີ່ນ້ອງ. ຄວາມຈຳເປັນປະການທີໜຶ່ງນັ້ນ, ເຮົາທັງຫຼາຍຈະຕ້ອງມີຄວາມຖ່ອມໃຈລົງທຸກຢ່າງ ຢູ່ໃນຂໍ້ທີ 2. ຊຶ່ງເປັນຄຸນສົມບັດພື້ນຖານຈຳເປັນສຳລັບຜູ້ຮັບໃຊ້ພະເຈົ້າ, ສຳລັບຄຣິສຕຽນທີ່ຈະເຮັດວຽກເຮັດງານຮ່ວມກັນ. ໃນນັກການເມືອງ ຫຼື ນັກທຸລະກິດ ມີກໍດີ, ບໍ່ມີກໍບໍ່ເສຍຫາຍ, ແຕ່ວ່າຜູ້ຮັບໃຊ້ພະເຈົ້ານັ້ນຈຳເປັນຕ້ອງມີ. ເພາະສະນັ້ນນີ້ ພະຄຳຂອງພະເຈົ້າບອກວ່າ ບໍ່ແມ່ນຖ່ອມໃຈບາງຢ່າງເດ້ພີ່ນ້ອງ, ຖ່ອມໃຈລົງທຸກຢ່າງ. ເພິ່ນວ່າ ບັດນີ້ຖ່ອມໃຈລົງທຸກຢ່າງນີ້ ຊິຖ່ອມໃສ່ໃຜພີ່ນ້ອງ? ອັນທີໜຶ່ງຄືຖ່ອມໃຈໃສ່ພະເຈົ້າ ໃນຖານະເຮົາເປັນຜູ້ເຊື່ອ, ເປັນຜູ້ຮັບໃຊ້ພະເຈົ້າ. ຖ່ອມໃຈຕໍ່ພະເຈົ້າ ໝາຍຄວາມວ່າພ້ອມທີ່ຈະເຊື່ອຟັງຖ້ອຍຄຳຂອງພະອົງ, ພ້ອມທີ່ຈະເຮັດຕາມນ້ຳພະໄທຂອງພະອົງ, ບໍ່ມີຂໍ້ແມ້. ແມ້ວ່າພະຄຳຂອງພະເຈົ້າບາງອັນ, ບາງຕອນ ພີ່ນ້ອງ, ບາງຂໍ້ອາດຈະຂັດກັບຄວາມຮູ້ສຶກຂອງເຮົາ, ແຕ່ວ່າເຮົາຍັງຫຍັງພີ່ນ້ອງ? ເຊື່ອຟັງຖ້ອຍຄຳຂອງພະອົງ. ດັ່ງນັ້ນ ເຮົາຊິມາເບິ່ງ, ອັນນີ້ຄືການຖ່ອມໃຈໃສ່ພະເຈົ້າ, ການຖ່ອມໃຈໃສ່ພະເຈົ້າ. ເຮັດຫຍັງອີກພີ່ນ້ອງ? ບັດນີ້ຖ່ອມໃຈລົງຕໍ່ໜ້າພີ່ນ້ອງ, ຖ່ອມໃຈລົງຕໍ່ໜ້າພີ່ນ້ອງ. ເພາະສະນັ້ນພີ່ນ້ອງ, ຖ່ອມໃຈລົງຕໍ່ພີ່ນ້ອງເຮົານີ້ ກໍເປັນເລື່ອງສຳຄັນພີ່ນ້ອງ. ເພາະຫຍັງ? ເພາະພີ່ນ້ອງເຮົານັ້ນເປັນຢູ່ໃນພະກາຍດຽວກັນ ໃນພະເຢຊູຄຣິດເຈົ້າ. ເປັນຜູ້ພະເຈົ້າຊົງເອີ້ນຊົງໄຖ່ ແລະ ເປັນແກ້ວຕາດວງໃຈຂອງພະເຈົ້າ. ຫຼາຍຄັ້ງຜູ້ຮັບໃຊ້ພະເຈົ້າ, ຫຼາຍຄັ້ງຄຣິສຕຽນເຮົານີ້ບອກວ່າ ຂ້ອຍຈະເຊື່ອຟັງພະເຈົ້າຢ່າງດຽວ, ແຕ່ຂ້ອຍຈະບໍ່ສົນໃຈຄົນ. ອັນນີ້ພີ່ນ້ອງທີ່ຮັກ, ມັນອາດຈະບໍ່ຄົບຖ້ວນເນາະ. ແນ່ນອນ ການເຊື່ອຟັງພະເຈົ້າ, ການຖ່ອມໃຈໃສ່ພະເຈົ້ານີ້ ເປັນເລື່ອງຕົ້ນຕໍ, ເປັນເລື່ອງເລີ່ມຕົ້ນກ່ອນ ເພື່ອເຮົາຊິສາມາດຖ່ອມໃຈຕໍ່ຄົນອື່ນ, ຕໍ່ພີ່ນ້ອງໄດ້. ຄຳວ່າຖ່ອມໃຈລົງຕໍ່ພີ່ນ້ອງ ໝາຍຄວາມວ່າຈັ່ງໃດ? ພ້ອມທີ່ຈະເຮັດວຽກເຮັດງານຮ່ວມ, ພ້ອມທີ່ຈະຟັງ. ຖ້າພີ່ນ້ອງເຮົາເວົ້າມີເຫດມີຜົນ, ບາງເທື່ອຕຳແໜ່ງເຂົາອາດຈະບໍ່ມີ, ຄວາມຮູ້ເຂົາກໍອາດຈະບໍ່ໄດ້ຮຽນສູງຄືເຮົາ, ແຕ່ຖ້າເຂົາເວົ້າຖືກຕ້ອງ, ເຮົາກໍພ້ອມທີ່ຈະຮັບເອົາມາພິຈາລະນາ, ມາປັບປຸງ, ມາປ່ຽນແປງ ໃນຂະນະທີ່ຮັບໃຊ້ພະເຈົ້າຮ່ວມກັນ ພີ່ນ້ອງ. ອັນນີ້ເປັນເລື່ອງສຳຄັນ. ແລ້ວຖ່ອມໃຈລົງຕໍ່ຜູ້ຮັບໃຊ້ພະເຈົ້າຮ່ວມກັນ ພີ່ນ້ອງ. ຢູ່ໃນການຮັບໃຊ້ພະເຈົ້າ ໃນຄຣິສຕະຈັກ, ໃນຄະນະທຳມະກິດ, ຄະນະສິດຍາພິບານ, ຫຼືທີມງານໃດໜຶ່ງ, ທີມນະມັດສະການດົນຕີ ຫຼືວຽກງານໃດໜຶ່ງ, ບຸລຸດສະຕີຄົນໜຸ່ມ ການທີ່ຈະເຮັດວຽກເປັນທີມໄດ້ນີ້ ຄວາມຖ່ອມໃຈຈຶ່ງເປັນເລື່ອງສຳຄັນ, ເປັນນ້ຳພະໄທຂອງພະເຈົ້າ ພີ່ນ້ອງນະ. ແນ່ນອນພະເຈົ້າໃຫ້ມີຜູ້ນຳແຕ່ລະບ່ອນ, ແຕ່ວ່າຜູ້ນຳນັ້ນກໍຈະຕ້ອງທີ່ຈະເຮັດວຽກເປັນທີມ ແລະ ຄົນອື່ນກໍພ້ອມທີ່ຈະຮ່ວມມືກັບຜູ້ນຳເຊັ່ນດຽວກັນເນາະ. ເພື່ອຫຍັງພີ່ນ້ອງ? ຮ່ວມກັນຮັບໃຊ້ພະເຈົ້າ, ຖ່ອມໃຈຕໍ່ເພື່ອນຮ່ວມງານ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ຢາໂກໂບ ບົດທີ 4 ຂໍ້ທີ 6 ເຖິງຂໍ້ທີ 7 ກໍໄດ້ກ່າວໄວ້ເຊັ່ນດຽວກັນພີ່ນ້ອງ, ກ່ຽວຂ້ອງກັບເລື່ອງການຫຍັງພີ່ນ້ອງ? ການຖ່ອມໃຈເນາະ, ການຖ່ອມໃຈ ຊຶ່ງພະຄຳຂອງພະເຈົ້າໄດ້ສອນໄວ້. ແລ້ວຢູ່ໃສອີກພີ່ນ້ອງ? ຢູ່ໃນພະຄຳຂອງພະເຈົ້າ 1 ເປໂຕ ບົດທີ 5 ຂໍ້ທີ 6 ພະຄຳຂອງພະເຈົ້າບອກວ່າ ເຈົ້າທັງຫຼາຍຈົ່ງນ້ອມຖ່ອມໃຈລົງຕໍ່ພະເຈົ້າ ແລະ ພະອົງຈະຍົກເຈົ້າຂຶ້ນໃນເວລາອັນສົມຄວນເນາະ. ເພາະສະນັ້ນພີ່ນ້ອງ ບາງເທື່ອພະເຈົ້າທົດສອບຫົວໃຈຂອງເຮົາວ່າ ເຮົາຈະຖ່ອມໃຈ, ເຮົາຈະອົດທົນພຽງພໍບໍ່? ເມື່ອຮອດເວລາພະເຈົ້າກໍຈະຍົກເຮົາໃຫ້ເປັນບຸກຄົນສຳຄັນໃນວຽກງານໃດໜຶ່ງ. ແຕ່ຫຼາຍຄັ້ງເຮົາບໍ່ເປັນຢ່າງນັ້ນແມ່ນບໍ່ພີ່ນ້ອງ? ເມື່ອເຮົາຢາກໄດ້, ເມື່ອເຮົາຕ້ອງການ, ເຮົາຢາກໃຊ້ວິທີແບບໂລກ ແບບທົ່ວໆໄປ, ກໍຄືປະຫັບປະຫານຄົນອື່ນ, ຫາເວົ້າໃນແງ່ລົບຂອງຄົນອື່ນ ເພື່ອຕົວເອງຈະມີຄວາມສຳເລັດ. ຊຶ່ງອັນນັ້ນພະເຈົ້າບໍ່ຕ້ອງການ, ບໍ່ແມ່ນຫຼັກໃນສິນທຳຂອງພະເຈົ້າພີ່ນ້ອງ, ໃນພະຄຳຂອງພະເຈົ້າ. ສະນັ້ນເຮົາຊິເຫັນຢູ່ໃນພະຄຳຂອງພະເຈົ້າ ອົບພະຍົບບົດທີ 3 ຂໍ້ 10 ຫາຂໍ້ 13 ໂມເຊເປັນຜູ້ທີ່ຖ່ອມໃຈຫຼາຍຕໍ່ພະເຈົ້າ. ຄົນຖ່ອມໃຈຍອມເສຍສະຫຼະເພື່ອຄົນອື່ນເນາະ, ແມ້ອາດຈະສ່ຽງຕໍ່ຊີວິດຂອງຕົນເອງ. ຢູ່ໃນພະຄຳຂອງພະເຈົ້າ ປະຖົມມະການ ບົດທີ 12 ຂໍ້ທີ 1 ເຖິງຂໍ້ທີ 3 ຊຶ່ງເວົ້າກ່ຽວຂ້ອງກັບອັບຣາຮາມ. ອັບຣາຮາມເປັນຜູ້ທີ່ຖ່ອມໃຈ ຍອມເຊື່ອຟັງພະເຈົ້າ. ແມ້ເຮົາອາດຈະສູນເສຍຄວາມໝັ້ນຄົງທີ່ເຮົາເຄີຍມີ, ຖິ່ນຖານທີ່ເຮົາເຄີຍຢູ່, ອາຫານທີ່ເຮົາເຄີຍກິນ ພີ່ນ້ອງ, ແຕ່ເມື່ອພະເຈົ້າບອກແລ້ວ ບໍ່ມີຂໍ້ແມ້, ກໍຄືເຊື່ອຟັງຖ້ອຍຄຳຂອງພະອົງ. ພະເຈົ້າຕ້ອງການຄົນຢ່າງນີ້ ພີ່ນ້ອງ, ຈຶ່ງຈະສາມາດເກີດຄວາມເປັນນ້ຳໜຶ່ງໃຈດຽວກັນໄດ້ໃນພະຄຣິດເຈົ້າເຢຊູ. ພີ່ນ້ອງທີ່ຮັກທັງຫຼາຍ, ເຮົາທັງຫຼາຍຜ່ານມາໄດ້ຖ່ອມໃຈຕໍ່ພະເຈົ້າ, ຕໍ່ພີ່ນ້ອງ ແລະ ຕໍ່ເພື່ອນຮ່ວມງານຂອງເຮົາ. ຊິມາເບິ່ງປະການທີສອງ ພີ່ນ້ອງ, ປະການທີສອງ ຄວາມເປັນອັນໜຶ່ງອັນດຽວກັນໃນພະຄຣິດ. ປະການທີສອງ ພີ່ນ້ອງ, ຄວາມຈຳເປັນປະການທີສອງ ເຮົາຈະຕ້ອງເປັນນ້ຳໜຶ່ງໃຈດຽວກັນໃນດ້ານຫຼັກຄວາມເຊື່ອ. ເປັນນ້ຳໜຶ່ງໃຈດຽວກັນໃນດ້ານຫຼັກຄວາມເຊື່ອ ພີ່ນ້ອງ. ເພາະຫຍັງ ພີ່ນ້ອງ? ຄວາມເຊື່ອນີ້ເປັນພື້ນຖານ ທີ່ຄຣິສຕຽນທັງຫຼາຍ, ທີ່ຜູ້ຮັບໃຊ້ທັງຫຼາຍນັ້ນຈະສາມາດຮ່ວມໄມ້ຮ່ວມມືກັນໄດ້, ຮັບໃຊ້ນຳກັນໄດ້. ຢູ່ໃນຂໍ້ທີ 3 ເຖິງຂໍ້ທີ 6 ໝາຍຄວາມວ່າຫຍັງ ພີ່ນ້ອງ? ເປັນນ້ຳໜຶ່ງໃຈດຽວກັນໃນດ້ານຄວາມເຊື່ອ. ເພິ່ນວ່າ ໜຶ່ງ ຄຣິສຕຽນເຮົານີ້ເຊື່ອວ່າມີພະເຈົ້າອົງດຽວ ພີ່ນ້ອງ, ແຕ່ມີສາມພະພາກ, ພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ. ມີພະເຈົ້າອົງດຽວ, ພະເຈົ້າຄຣິສຕຽນເປັນພະເຈົ້າອົງດຽວ ແຕ່ມີສາມພະພາກເນາະ, ບໍ່ແມ່ນພະເຈົ້າຫຼາຍອົງເດ້ພີ່ນ້ອງ. ມີຄວາມເຊື່ອອັນດຽວ. ຄວາມເຊື່ອອັນດຽວນີ້ໝາຍຄວາມວ່າຈັ່ງໃດພີ່ນ້ອງ? ໝາຍຄວາມວ່າເຊື່ອພະເຢຊູເນາະ, ມີຄວາມເຊື່ອອັນດຽວ, ຄວາມຫວັງອັນດຽວ, ເຊື່ອພະເຢຊູ ແລະ ຈາກໂລກນີ້ໄດ້ໄປຢູ່ກັບພະອົງ ແລະ ຄວາມພົ້ນນີ້ມາທາງພະເຢຊູຄຣິດເຈົ້າເນາະ. ນີ້ຄືຄວາມເຊື່ອຄຣິສຕຽນພີ່ນ້ອງ. ຫຼັກໆພື້ນຖານນີ້ຄືຫຍັງພີ່ນ້ອງ? ເຮົາເຊື່ອໃນເລື່ອງພະເຈົ້າຕີເອການຸພາບ, ພະບິດາ, ພະບຸດ, ພະວິນຍານບໍລິສຸດ. ເຮົາເຊື່ອພະຄຳພີທຸກຕອນໄດ້ຮັບການຊົງບັນດົນໃຈຈາກພະເຈົ້າ. ແຕ່ປະຖົມມະການບົດທີ 1 ຂໍ້ທີ 1 ເຖິງຂໍ້ ຮອດພຸ້ນແຫຼະ ພະນິມິດບົດທີ 22 ຂໍ້ 21. ເຮົາເຊື່ອພະເຢຊູເປັນທາງດຽວໄປສູ່ຄວາມພົ້ນ. ເຮົາເຊື່ອວ່າຄຣິສຕະຈັກເປັນບ່ອນເສີມສ້າງພະກາຍຂອງພະຄຣິດເນາະ. ອັນນີ້ເປັນພື້ນຖານພີ່ນ້ອງ. ມີຄວາມເຊື່ອອັນດຽວກັນ. ມີບັບຕິສະມາດຽວ, ພະຄຳພີວ່າ. ສາຍຄຣິສຕຽນເຮົານີ້ພີ່ນ້ອງ, ບັບຕິສະມານີ້ ບາງບ່ອນກໍລົງຫ້ວຍ, ບາງບ່ອນກໍມີອ່າງ, ບາງບ່ອນກໍຫົດນ້ຳ. ແຕ່ຢ່າງໃດກໍຕາມພີ່ນ້ອງ, ຖ້າເຮົາຕັດສິນໃຈເດີນກັບພະອົງ, ເຮົາບັບຕິສະມາແລ້ວ, ຂໍໃຫ້ເຂົ້າໃຈວ່າການບັບຕິສະມານີ້ມີອັນດຽວພີ່ນ້ອງ. ບັບຕິສະມາໃນພະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດເນາະ. ແມ້ບາງຕອນອາດຈະວ່າບັບຕິສະມາໃນພະນາມພະເຢຊູ, ແຕ່ວ່າພີ່ນ້ອງທີ່ຮັກ, ເຮົາຕ້ອງເບິ່ງທີ່ບໍລິບົດ, ບໍ່ໄດ້ໝາຍຄວາມວ່າພະຄຳພີຂັດກັນ. ຫຼັກໆແລ້ວຄຣິສຕຽນທົ່ວໂລກນີ້ກໍຈະໃຊ້ຄຳວ່າບັບຕິສະມາໃນພະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ. ຈະເປັນລົງນ້ຳ, ລົງອ່າງ, ລົງຫ້ວຍ, ແຕ່ຄຣິສຕຽນຜູ້ເຊື່ອໃນພະເຢຊູບໍ່ຄວນໄປເຮັດບັບຕິສະມາໃໝ່ ພີ່ນ້ອງ. ຖ້າເປັນຜູ້ເຊື່ອຫຼົງເຮັດບາບເດ້ ສາລະພາບເນາະ, ສາລະພາບກັບພະເຈົ້າ. ເຊື່ອພະເຢຊູຄືກັນ, ເຮົາຈະບໍ່ເຊື່ອໃໝ່, ເຮົາເຊື່ອແລ້ວມີແຕ່ຫຼົງຜິດ, ເຮົາກໍສາລະພາບຕໍ່ພະເຈົ້າ. ບັບຕິສະມາຄືກັນພີ່ນ້ອງ. ເນາະ ເພິ່ນເອີ້ນວ່າການກັບໃຈໃໝ່ເນາະ ການກັບໃຈໃໝ່. ບໍ່ແມ່ນວ່າ ໂອ້ ໄປບ່ອນນັ້ນບ່ອນນີ້ແລ້ວທ່ຽວແຕ່ມຸດນ້ຳເນາະພີ່ນ້ອງ ຫຼາຍບ່ອນຫຼາຍທີ່. ສະນັ້ນພີ່ນ້ອງ ຢູ່ໃນເອເພໂຊບົດທີ 4 ຂໍ້ທີ 13 ເນາະ ພະຄຳພີບອກວ່າ ຈົນກວ່າພວກເຈົ້າຈະເປັນນ້ຳໜຶ່ງໃຈດຽວກັນໃນດ້ານຄວາມເຊື່ອເນາະ ພີ່ນ້ອງ ໃນດ້ານຄວາມເຊື່ອ. ສະນັ້ນພີ່ນ້ອງ ການຮັບໃຊ້ນີ້ບາງທີອາດຈະແຕກຕ່າງຂອງປະທານ ແຕ່ຄວາມເຊື່ອຄວນເປັນອັນໜຶ່ງອັນດຽວກັນເນາະ ແລະ ຢູ່ໃນມັດທາຍບົດທີ 28 ຂໍ້ 18 ຫາຂໍ້ທີ 20 ກໍໄດ້ກ່າວໄວ້ເຊັ່ນດຽວກັນພີ່ນ້ອງ. ເຮົາຊິມາເບິ່ງປະການສຸດທ້າຍພີ່ນ້ອງ ຄວາມເປັນອັນໜຶ່ງອັນດຽວກັນໃນພະຄຣິດ ປະການທີ່ສຸດທ້າຍ ຄວາມຈຳເປັນປະການທີສາມນັ້ນ ເຮົາທັງຫຼາຍຈະຕ້ອງເປັນນ້ຳໜຶ່ງໃຈດຽວກັນໃນດ້ານການຮັບໃຊ້ຕາມຂອງປະທານ ຢູ່ໃນຂໍ້ທີ 7 ພີ່ນ້ອງ ເປັນນ້ຳໜຶ່ງໃຈດຽວກັນໃນດ້ານການຮັບໃຊ້ຕາມຂອງປະທານເນາະ. ຂອງປະທານນີ້ແຕກຕ່າງກັນພີ່ນ້ອງ ແຕ່ຄວາມເຊື່ອຈະບໍ່ແຕກຕ່າງເນາະ. ຄຣິສຕຽນມີບັນຫາຂັດແຍ່ງກັນ ຍ້ອນຫຍັງພີ່ນ້ອງ? ຍ້ອນເອົາຂອງປະທານກັບຫຼັກຄວາມເຊື່ອມາປະສົມປະສານກັນ. ຂອງປະທານນີ້ພະເຈົ້າບອກວ່າບາງຄົນເນາະ ຖ້າພີ່ນ້ອງໄປເບິ່ງໃນໂຄລິນ ຢູ່ໃນພະທຳໂລມ ກໍຊິເຫັນເນາະ ບໍ່ແມ່ນທຸກຄົນຈະຄືກັນ ບາງຄົນມີໜ້ອຍ ບາງຄົນມີຫຼາຍ. ແມ້ແຕ່ຄວາມເຊື່ອກໍຍັງເປັນຂອງປະທານພີ່ນ້ອງເນາະ. ການບໍລິຈາກ ເວົ້າພາສາແປກໆເນາະ ພະຄຳພີວ່າບາງຄົນພີ່ນ້ອງ ບໍ່ແມ່ນທຸກຄົນ. ສຳລັບຄຣິສຕຽນຫຼາຍເທື່ອດຽວນີ້ ຢາກໃຫ້ທຸກຄົນໄດ້ເວົ້າພາສາແປກໆເບິດ ຢາກໃຫ້ທຸກຄົນເປັນຄືກັນເບິດ. ຂ້ານ້ອຍບໍ່ໄດ້ຂັດຂ້ອງເນາະ ເລື່ອງພາສາແປກໆ ພະຄຳພີກໍມີ ແຕ່ວ່າໜຶ່ງແມ່ນພະເຈົ້າເອົາໃຫ້ພີ່ນ້ອງ. ອາດຈະມີບາງຄົນໃນກໍລະນີວາງມື ແຕ່ບໍ່ແມ່ນຕັ້ງໂຮງຮຽນສອນພາສາແປກໆເນາະ ພີ່ນ້ອງເນາະ. ສະນັ້ນເຮົາຕ້ອງຊັດເຈນ ບາງຄົນມີຂອງປະທານໃນການເທດສະໜາສັ່ງສອນ ໃນການປະກາດຂ່າວປະເສີດ ສິດຍາພິບານອາຈານ. ສະນັ້ນພີ່ນ້ອງ ອັນທີສາມນີ້ເພິ່ນວ່າເຮົາຕ້ອງເປັນນ້ຳໜຶ່ງໃຈດຽວກັນໃນດ້ານການຮັບໃຊ້ເນາະພີ່ນ້ອງ. ການຮັບໃຊ້ໃນຕາມຂອງປະທານນີ້ ການປະກາດຂ່າວປະເສີດ ພະຄຳພີວ່າອັນທີໜຶ່ງເນາະ ປະກາດຂ່າວປະເສີດ ທັງເປັນຂອງປະທານ ແລະ ເປັນບັນຍັດ ເປັນຄຳສັ່ງພີ່ນ້ອງ. ຄຣິສຕຽນທຸກຄົນຈະຕ້ອງໄດ້ເວົ້າຂ່າວປະເສີດ ແລະ ສຳແດງຊີວິດໃຫ້ຄົນເຫັນວ່າພະເຢຊູເປັນພະຜູ້ໄຖ່. ການເທດສະໜາສັ່ງສອນພີ່ນ້ອງ ເພື່ອໃຫ້ຜູ້ທີ່ເຊື່ອນີ້ກັບໃຈມາເຊື່ອພະເຢຊູ ແລະ ເຕີບໂຕພີ່ນ້ອງ. ພະຄຳພີກໍບອກເວົ້າໄວ້ວ່າການເທດສະໜາ ປະກາດ ການທຳນວາຍເນາະ ການສັ່ງສອນນີ້ເຮັດໃຫ້ຄົນອື່ນຈະເລີນເຕີບຂຶ້ນ ໃຫຍ່ຂຶ້ນໃນພະຄຣິດ. ການຮັບໃຊ້ພະເຈົ້າໃນດ້ານຕ່າງໆໃນຄຣິສຕະຈັກພີ່ນ້ອງ ທີ່ເຮົາຕ້ອງເປັນນ້ຳໜຶ່ງໃຈດຽວກັນ ບໍ່ວ່າຈະເປັນຫຍັງ ຮ້ອງເພງ ດົນຕີ ເຄື່ອງສຽງ ພີ່ນ້ອງ ອື່ນໆເນາະ ຮັບແຂກເນາະ ວຽກງານຕ່າງໆ ແມ້ແຕ່ແຕ່ງຢູ່ຄົວກິນເນາະ ໃນການຮັບໃຊ້ພະເຈົ້າ ພີ່ນ້ອງ ມີຫຼາຍວຽກຫຼາຍງານເນາະ. ການຖວາຍກໍແມ່ນໜຶ່ງໃນການຮັບໃຊ້ແຫຼະເນາະ ຊ່ວຍເຫຼືອເນາະ ໃຫ້ກຳລັງໃຈເຊິ່ງກັນແລະກັນ. ກິດຈະການບົດ 11 ຂໍ້ທີ 19 ເຖິງ 21 ກໍໄດ້ກ່າວໄວ້ພີ່ນ້ອງ ວ່າພວກອັກຄະສາວົກ ແລະ ຜູ້ເຊື່ອຍຸກແລກໄດ້ກະຈັດກະຈາຍໄປ ເຂົາໄດ້ປະກາດຂ່າວປະເສີດ ແລະ ສັ່ງສອນຖ້ອຍຄຳຂອງພະເຈົ້າ ແລະ ທຸກຢ່າງກໍເກີດຂຶ້ນພີ່ນ້ອງ ເກີດຜົນຕາມທີ່ພະເຈົ້າໃສ່ເຂົ້າໄປ. ແລະ ຢູ່ໃນພະທຳໂລມບົດ 12 ຂໍ້ 6 ເຖິງຂໍ້ 8 ກໍເລື່ອງຊິມາເວົ້າເລື່ອງພະເຈົ້າໃຫ້ເຮົາແຕກຕ່າງກັນເນາະ ຢູ່ໃນພະກາຍ ບາງຄົນເປັນຄົນສອນ ບາງຄົນເປັນຜູ້ບໍລິຫານ ບາງຄົນເປັນຜູ້ບໍລິຈາກເນາະ. ແລະ 1 ໂກລິນໂທບົດທີ 12 ຂໍ້ 28 ເຖິງຂໍ້ທີ 31 ຖ້າເຮົາໄປອ່ານ ເຮົາຊິເຫັນເລື່ອງຂອງປະທານຕ່າງໆ ທີ່ມີຄວາມແຕກຕ່າງກັນ. ຢູ່ໃນເພງສັນລະເສີນບົດທີ 133 ຂໍ້ 1 ເຖິງຂໍ້ 3 ອັນນີ້ເວົ້າເລື່ອງພະລັງແຫ່ງຄວາມເປັນນ້ຳໜຶ່ງໃຈດຽວ ຈະນຳພະພອນມາສູ່ຊີວິດ ແລະ ຄຣິສຕະຈັກ. ພີ່ນ້ອງທີ່ຮັກທັງຫຼາຍ, ເຮົາຈະເປັນນ້ຳໜຶ່ງໃຈດຽວກັນໄດ້ຢ່າງໃດ? ມີຢູ່ສາມຄວາມຈຳເປັນພີ່ນ້ອງ. ໜຶ່ງຄືຫຍັງພີ່ນ້ອງ? ເຮົາຈະຕ້ອງມີຄວາມຖ່ອມໃຈລົງທຸກຢ່າງ. ອັນທີສອງ ເຮົາຈະຕ້ອງຫຍັງພີ່ນ້ອງ? ເປັນນ້ຳໜຶ່ງໃຈດຽວກັນໃນຄວາມເຊື່ອ ແລະ ຄວາມຈຳເປັນອັນທີສາມ ເຮົາຈະຕ້ອງເປັນນ້ຳໜຶ່ງໃຈດຽວກັນໃນດ້ານການຮັບໃຊ້. ພີ່ນ້ອງທີ່ຮັກ, ຕະຫຼອດເວລາທີ່ຜ່ານມາ ເຮົາໄດ້ເຮັດຢ່າງນີ້ແລ້ວຫຼືຍັງ? ຖ້າຍັງ, ມື້ນີ້ເມື່ອພະຄຳຂອງພະເຈົ້າມາເຖິງຂ້ານ້ອຍ ແລະ ທ່ານທັງຫຼາຍ, ຂໍພະວິນຍານບໍລິສຸດຊ່ວຍເຮົາທີ່ຈະເຊື່ອຟັງຖ້ອຍຄຳຂອງພະອົງ. ໃຫ້ເຮົາໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກນ້ອຍຈື່ຈຳ, ນຳໃຊ້ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ, ເພື່ອຊີວິດພວກນ້ອຍທັງຫຼາຍຈະເກີດຜົນ ແລະ ເກີດຜົນຫຼາຍ. ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ.